Bêng sua ñă mă ia ñă ma gưp nă kran đai đai jong tơ tơmăn. ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ທັງຝັ່ງໄທ ແລະ ຝັ່ງລາວ ແລະ FC ທຸກທີ່ທຸກບ່ອນທີ່ໄດ້ເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງຕຳບົດດີມາໂດຍຕະຫຼອດພີ່ນ້ອງ. ມື້ນີ້ພີ່ນ້ອງ ເຮົາກໍຢາກຈະໃຫ້ພໍ່ແມ່ພີ່ນ້ອງກະຕິດຕາມຮັບຊົມ ເຮົາກໍຢາກຂຶ້ນໄປບົນພູເຂົາພີ່ນ້ອງ. ກັບເປົ້າໝາຍຂອງເຮົາໃນມື້ນີ້ກະ ເຮົາຢາກໄປຍິງນົກກິນໝາກໄຮຢູ່ເທິງພູເຂົາພີ່ນ້ອງ. ທີ່ພີ່ນ້ອງຊາວບ້ານເຂົາບອກວ່າມັນມີນົກກິນຫຼາຍຫັ້ນນະ ກະນົກກະໂດກບໍ ນົກດຳ ຫຼືວ່ານົກກະຫຼຽວ ຫຼືວ່ານົກເປົາ ເຂົາວ່າມີຫຼາຍຫັ້ນນະ. ແຕ່ເຮົາກະຢາກອັບເດດໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ເຫັນນຳກັນພີ່ນ້ອງ. ມື້ນີ້ກະເປັນມື້ຝົນຕົກພີ່ນ້ອງ ກະພາບບັນຍາກາດກະຝົນຕົກຕາມທີ່ພີ່ນ້ອງເຫັນນັ້ນແຫຼະ. ນີ້ເຫັນບໍ່ ຕາມທີ່ພີ່ນ້ອງເຫັນນະ ກະພູເບື້ອງນັ້ນກະເຕັມໄປດ້ວຍໝອກພີ່ນ້ອງ ເພາະວ່າຝົນຕົກຫັ້ນນະ. ແລະ ມື້ນີ້ກໍເປັນມື້ວັນຄານ ເຮົາກໍຢາກຈະພາພີ່ນ້ອງກະໄປຕິດຕາມຮັບຊົມນຳກັນຫັ້ນນະ ວ່າມື້ນີ້ເຮົາໄດ້ແທ້ບໍ່ນົກຫັ້ນນະພີ່ນ້ອງ. ເຮົາໄດ້ແທ້ບໍ່ ຫຼືວ່າເຮົາໄດ້ຫຼາຍ ຫຼືວ່າໄດ້ໜ້ອຍຫັ້ນນະ. ໂອເຄພີ່ນ້ອງ ມີແຕ່ຝາກໃຫ້ພີ່ນ້ອງກະຢ່າລືມກົດໄລກົດແຊ ແລະ ກົດຕິດຕາມ ເພື່ອເຮົາມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໂອເຄ ເຮົາກະຢາກຈະພາພີ່ນ້ອງກະໄປຕິດຕາມກັນເລີຍ. ເມື່ອຍພີ່ນ້ອງ ມື້ນີ້ກໍເຮົາກໍໄປຄົນດຽວຄືເກົ່າພີ່ນ້ອງເອີຍ. ຢາກໄປເບິ່ງວ່າມັນມີແທ້ຫຼືບໍ່ຫັ້ນນະ ເພາະວ່າເຮົາກະຫຼາຍເທື່ອແລ້ວພີ່ນ້ອງ ທີ່ມັກເຊື່ອພີ່ນ້ອງເຂົາບອກຫັ້ນນະ ແຕ່ວ່າບາງຄົນກະບອກດີແທ້ ບາງຄົນກະພຽງກະເຂົາຕົວະເຮົາຊື່ໆຫັ້ນນະ. ແຕ່ມື້ນີ້ກະເຮົາກໍບໍ່ຮູ້ພີ່ນ້ອງ ວ່າເຂົາຕົວະຫຼືວ່າເຂົາບອກຈິງຫັ້ນນະ. ອາກາດມາລຸ້ນກັນເລີຍພີ່ນ້ອງເອີຍ. ຖ້າຕົວະກໍບໍ່ເປັນຫຍັງ ແຕ່ຖ້າຈິງເຮົາກໍໄດ້ນົກມາກິນນະ. ໜາວ ພາບບັນຍາກາດກັບຝົນຕົກ. ເຮົາຢູ່ດົນໃນປ່າແບບນີ້ກະ ຊົງເສື້ອກະປຽກເບິດ ແລະ ກ້ອງໂທລະສັບຂອງເຮົາກະມົວ ແລະ ບາງເທື່ອຈະໂທລະສັບຂອງເຮົາກະຢາກຈະເສຍຊີວິດແຫຼະພີ່ນ້ອງເອີຍນີ້. ແຕ່ວ່າອົດທົນໜ້ອຍ ເພື່ອພີ່ນ້ອງໄດ້ເຫັນພາບທີ່ສວຍງາມ ຢູ່ໃນບ່ອນທີ່ເຮົາຢູ່ອາໄສຫັ້ນນະ. ເມື່ອຍໆ ພີ່ນ້ອງເອີຍ ຊີວິດຂອງຄົນເຮົາກໍເປັນແບບນີ້ແຫຼະພີ່ນ້ອງ ຕ້ອງອົດທົນ. ດຽວນີ້ເຮົາກໍກຳລັງໃກ້ຈະຮອດແລ້ວພີ່ນ້ອງ ແຕ່ບໍ່ແມ່ນວ່າຮອດແລ້ວ ກໍບໍ່ແມ່ນ ແຕ່ວ່າໃກ້ຈະຮອດແລ້ວພີ່ນ້ອງ. ກໍຄືກົກທີ່ເຮົາຢາກໄປຍິງຫັ້ນນະ ກໍຄືກົກໄຮ ກະຢູ່ໃນບົນເຂົາອີ່ຫຼີພີ່ນ້ອງ ແລະ ຢູ່ໃນກາງປ່າລຶກຫັ້ນນະ ນີ້ ຢູ່ພຸ້ນພີ່ນ້ອງ ກົກຢູ່ພຸ້ນ. ແຕ່ຕາມທີ່ເຮົາເບິ່ງເຫັນຢູ່ນີ້ຫັ້ນນະ ກະນົກກໍບໍ່ເຫັນຫັ້ນນະ ແຕ່ບໍ່ຮູ້ວ່າບາງເທື່ອເຮົາອາດບໍ່ສາມາດເຫັນດ້ວຍຕາເປົ່າໄດ້ຫັ້ນນະ ເພາະວ່າມັນໃກ້ຫຼາຍຫັ້ນນະ ສຳລັບເຮົາມອງເຫັນ ກໍເລີຍເຮົາເຫັນກະ ເຮົາເບິ່ງກັບຄືບໍ່ເຫັນນົກຫັ້ນນະ. ຕ່ວ່າເຮົາກໍຕ້ອງໄປຮອດ ເຮົາກໍຕ້ອງພະຍາຍາມໄປຈົນຮອດຈຸດນັ້ນ ເພື່ອຈະຮູ້ວ່າມັນມີແທ້ບໍ່ຫັ້ນນະ. ໂອເຄພີ່ນ້ອງ ອົດທົນນຳກັນ ດຽວຈະຮອດ. ພີ່ນ້ອງ ດຽວນີ້ຫັ້ນນະ ເຮົາເຫັນນົກໂຕບັກໃຫຍ່ພຸ້ນນະ ຢູ່ອັນນັ້ນ ກົກໂຕບໍ່ມີໃບຫັ້ນນະພີ່ນ້ອງ. ແຕ່ເຮົາຈະເຮັດແນວໃດດີຫັ້ນນະພີ່ນ້ອງ? ເຮົາຈະໄປ ຫຼືວ່າເຮົາຈະໄປຫາມັນ ຫຼືວ່າໄປຫາກົກໄຮ່ກໍບໍ່ຮູ້ແຫຼະພີ່ນ້ອງເອີຍ. ເພາະວ່ານັ້ນກໍເປັນນົກທີ່ໃຫຍ່ອີ່ຫຼີຫັ້ນນະ ນົກທີ່ທຳລາຍໄກ່ຫັ້ນນະພີ່ນ້ອງ. ນົກໂຕນັ້ນ ນົກອິນຊີກໍ ພີ່ນ້ອງເອີຍ ເບິ່ງ ເຮົາຊິໄປກ່ອນ ເຮົາຊິລອງໄປຍິງກ່ອນ ຢ້ານວ່າເຮົາຮອດຈຸດນັ້ນ ຈັ່ງໃດມັນໄປກ່ອນຫັ້ນນະພີ່ນ້ອງ. ແຕ່ພີ່ນ້ອງບໍ່ສາມາດເຫັນໄດ້ ເພາະວ່າເຮົາກໍບໍ່ໄດ້ໃສ່ອັນນັ້ນ ກ້ອງທີ່ຊັດເຈນ ບໍ່ສາມາດຊູມໄດ້ພີ່ນ້ອງ ເພາະວ່າອັນນັ້ນ ກ້ອງຂອງເຮົາກໍເປັນກ້ອງໂທລະສັບທຳມະດາພີ່ນ້ອງເອີຍ. ແຕ່ວ່າ ໂອ້ ເຫັນບໍ່ ໂຕມັນດຳໆຫັ້ນ ໂຕນັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ເຮົາໄປລອງຍິງເບິ່ງຫັ້ນນະ. ພຸ້ນ ນົກໂຕນັ້ນນະ ນົກມັນຢູ່ອັນນັ້ນ ພາສາເຮົາເອີ້ນນັ້ນຢູ່ອະລອງໄຣຫັ້ນນະ ແຕ່ບໍ່ຮູ້ວ່າພາສາລາວພາສາໄທເອີ້ນວ່າແນວໃດ ແບບວ່າມັນບໍ່ມີໃບເລີຍຫັ້ນນະ ມີແຕ່ກົກມັນຫັ້ນນະ ເຮົາເອີ້ນວ່າອະລອງໄຣ. ມັນມີນົກຈັບຢູ່ໃນຫັ້ນນັ້ນ ນົກ ເຮົາເອີ້ນວ່າ ພາສາເຮົາເອີ້ນວ່ານົກກະລ່າງພີ່ນ້ອງ ມັກໄປຈັບໄກ່ຈັບອີ່ຫຍັງຫັ້ນນະ. ນົກໂຕນັ້ນສາມາດຂ້າໄກ່ໄດ້ຫັ້ນນະພີ່ນ້ອງ ນົກບິນໄດ້. ດຽວພີ່ນ້ອງ ພີ່ນ້ອງໄປຕິດຕາມນຳກັນວ່າເຮົາໄດ້ຫຼືບໍ່ນະ ໄປ. ຍາກອີ່ຫຼີພີ່ນ້ອງ. ໂອເຄ ພີ່ນ້ອງ ພີ່ນ້ອງອາດຈະບໍ່ໄດ້ຍິນສຽງຂອງເຮົາຫັ້ນນະພີ່ນ້ອງ ແຕ່ເຮົາຂໍໂທດຂໍອະໄພພີ່ນ້ອງຫຼາຍ ເພາະວ່າເຮົາບໍ່ສາມາດໃສ່ສຽງດັງໄດ້ຫັ້ນນະ ຢ້ານມັນນົກໄດ້ຍິນແລ້ວມັນໄປຫັ້ນພີ່ນ້ອງ. ເຮົາພຽງແຕ່ໃສ່ສຽງເບົາໆໃຫ້ພີ່ນ້ອງຫັ້ນນະ. ໂອເຄ ໂອ້ຍ ທາງຍາກພີ່ນ້ອງ. ໂອ້ ເສຍດາຍພີ່ນ້ອງ. ເຮົາຮອດຈຸດນີ້ປັບຫັ້ນນະ ມັນໄດ້ຍິນສຽງຂອງເຮົາພີ່ນ້ອງ ກໍເລີຍມັນໜີໄປເລີຍພີ່ນ້ອງ. ໂອ້ ເພາະວ່າມັນ ຈຸດທີ່ເຮົາຢູ່ມັນຍາກອີ່ຫຼີຫັ້ນນະ ກໍເລີຍເຮົາກໍໄດ້ຢຽບໄມ້ຕົວມັນແຫງແບບນີ້ ກໍເລີຍມັນໄດ້ຍິນສຽງ ກໍມັນໜີໄປພີ່ນ້ອງ. ໂອ້ ເສຍດາຍບໍ່ໄດ້ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນຫັ້ນນະ. ຖ້າບໍ່ຫັ້ນ ເຮົາປະມານ 80% ແລ້ວພຸ້ນນະ ເຮົາປະມານເຮົາໄດ້ຫັ້ນນະ. ໂອ້ ເສຍດາຍ ເບິ່ງເຮົາຊິອັນນັ້ນ ປິ່ນຫຼັງກົກໂຕມັນຈັບຫັ້ນນະ. ນີ້ພີ່ນ້ອງ ກົກໂຕນີ້ແຫຼະ. ໂອ້ ເຮົາໄປເສຍເວລາຊື່ໆ ພີ່ນ້ອງເອີຍ. ກົກໂຕນີ້ ກົກວ່າ ຈັກບໍ່ຮູ້ວ່າກົກອີ່ຫຍັງ ແຕ່ວ່າມັນບໍ່ມີໃບ ແລ້ວມັນແຫ້ງແລ້ວໂຕນີ້ພີ່ນ້ອງ. ມັກນົກອັນ ພາສາເຮົາເອີ້ນວ່າກະລ່າງ ນົກໂຕມັນໃຫຍ່ຫັ້ນນະ ທີ່ມັກຂຶ້ນບິນຈັບຢູ່ນີ້ຫັ້ນນະພີ່ນ້ອງ. ແຕ່ເສຍດາຍ ອີກໜ້ອຍໜຶ່ງເຮົາກໍໄດ້ຍິງແລ້ວພີ່ນ້ອງ ແຕ່ພາດນິດດຽວມັນໄປເລີຍ. ໂອ້ ເສຍດາຍ ເສຍດາຍແຮງຊື່ໆ ພີ່ນ້ອງ. ໂອ້ ເຮົາຂໍໂທດຂໍອະໄພນຳ FC ຫຼາຍໆ ຢ່າວ່າເດີ ເຮົາຂີ້ຕົວະຫັ້ນນະ ເຮົາກໍບໍ່ໄດ້ຕົວະພີ່ນ້ອງ ມັນມີອີ່ຫຼີຫັ້ນນະ ແຕ່ວ່າພາດນິດດຽວມັນໄປເລີຍ. ເຮົາຊິຕົວະ FC ເຮັດຫຍັງ ເພາະວ່າເຮົາກໍເມື່ອຍໄປຊື່ໆນະ. ເປົ້າໝາຍຂອງເຮົາກໍໄປຫາກົກໄຮ່ ໝາກໄຮ່ ແຕ່ວ່າເຮົາໄດ້ເຫັນນົກໂຕມັນໃຫຍ່ຈັບແບບນີ້ຫັ້ນ ເຮົາກໍເລີຍ ເຮົາກໍແວະກ່ອນຫັ້ນນະ. ຖ້າຮູ້ມັນໜີໄປຫັ້ນ ເຮົາກໍບໍ່ໄປດອກຫັ້ນນະພີ່ນ້ອງເອີຍ. ໂອເຄພີ່ນ້ອງ. ນີ້ກໍເປັນສວນຂອງຊາວບ້ານ ເພິ່ນເຂົາເຮັດຫັ້ນນະ ຢູ່ບົນພູເຂົາແທ້ພີ່ນ້ອງ. ສົມມຸດວ່າຖ້າເຂົາຍ່າງຂຶ້ນໄປຢູ່ນີ້ຫັ້ນນະ ຖ້າເຂົາໃຊ້ເວລາມັນດົນເຕີບພີ່ນ້ອງ ເປັນຊົ່ວໂມງພຸ້ນ 2 ຊົ່ວໂມງຈຶ່ງຈະຮອດພີ່ນ້ອງ ເພາະວ່າເສັ້ນທາງ ແບບເຮົາຢາກຈະໄປ ລົດມັນບໍ່ມີຫັ້ນນະ ເນື່ອງຈາກວ່າມັນເປັນພູທັງໝົດຫັ້ນນະພີ່ນ້ອງ. ເຂົາຍ່າງເອົາຫັ້ນນະ ເຂົາໃຊ້ເວລາກໍດົນເຕີບ ເພື່ອຈະຮອດຈຸດນີ້ແຫຼະພີ່ນ້ອງ. ນີ້ກໍເປັນວິທີການດຳເນີນຊີວິດຂອງເຮົາຫັ້ນນະພີ່ນ້ອງ ຫຼືວ່າເປັນຂອງຊີວິດຂອງຄົນຊົນເຜົ່າ ຫຼືວ່າຄົນບົນດອຍ ກໍເປັນແບບນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງ ດຽວນີ້ເຮົາກໍຮອດຈຸດທີ່ເຮົາຢາກໄປແລ້ວພີ່ນ້ອງ ກໍຄືກົກໄຮ ທີ່ເຮົາຢາກຈະພາພີ່ນ້ອງໄປຕິດຕາມຮັບຊົມວ່າມັນມີນົກບິນຫຼາຍພີ່ນ້ອງ. ກໍເຮົາກໍຮອດແລ້ວພີ່ນ້ອງ ດຽວນີ້ຫັ້ນນະ ກໍເຮົາໃຊ້ເວລາກໍດົນເຕີບພີ່ນ້ອງ ເພື່ອຈະຮອດຈຸດນີ້ຫັ້ນນະພີ່ນ້ອງ. ກໍເສັ້ນທາງ ທາງທີ່ເຮົາໄປກໍຍາກແດ່ພີ່ນ້ອງ ເຮົາກໍອົດທົນເພື່ອຈະຮອດຈຸດນີ້ນະ. ເບິ່ງ ເຮົາຊິອັບເດດໃຫ້ພີ່ນ້ອງໄດ້ເບິ່ງຫັ້ນ. ນີ້ພີ່ນ້ອງ ກົກທີ່ພີ່ນ້ອງເຂົາວ່າມັນມີນົກກິນຫຼາຍຫັ້ນນະ ນົກເປົາ ນົກກະໂດກ ນົກກະລ້ຽວຫັ້ນນະ ເຂົາວ່າ. ແຕ່ພີ່ນ້ອງ ເສຍດາຍນະພີ່ນ້ອງ ເມື່ອເຮົາໄປຮອດຢູ່ນີ້ແລ້ວ ເຮົາກະ ນົກກໍບໍ່ເຫັນຫັ້ນນະ ໝາກກໍມີຢູ່ຫັ້ນນະ ແຕ່ວ່ານົກກໍບໍ່ເຫັນໄປກິນນະພີ່ນ້ອງ. ບໍ່ຮູ້ວ່າຊາວບ້ານເພິ່ນຕົວະເຮົາບໍ່ນະ. ແທ້ຈິງອັນປີກາຍຫັ້ນນະພີ່ນ້ອງ ກໍມີແທ້ອັນນົກໄປກິນຫັ້ນນະພີ່ນ້ອງ. ເຮົາກໍເທື່ອໜຶ່ງຫັ້ນຂຶ້ນໄປຍິງຢູ່ນີ້ຫັ້ນນະ ແຕ່ວ່າປີນີ້ຫັ້ນນະບໍ່ໄດ້ຂຶ້ນ ແຕ່ໄດ້ຍິນວ່າຊາວບ້ານເຂົາບອກວ່າມັນມີນົກກິນຫຼາຍຫັ້ນນະ ກໍເລີຍເຮົາເຫັນວ່າກົກໄຮໂຕນີ້ກະບໍ່ສູງ ແລະການເຮົາຍິງກໍງ່າຍ ມັນເປັນປ່າເປັນວິດແຫຼະພີ່ນ້ອງ. ແຕ່ວ່າເມື່ອເຮົາມາຮອດຈຸດນີ້ແລ້ວ ກະເບິ່ງກະຄືມື້ນີ້ກະບໍ່ມີນົກແລ້ວພີ່ນ້ອງ ເຫັນບໍ່? ບໍ່ຮູ້ວ່າຊາວບ້ານເພິ່ນຕົວະເຮົາບໍ່ ຫຼືວ່າເປັນແນວໃດ ຫຼືວ່າຍ້ອນຝົນຕົກບໍ່ ເຮົາກໍບໍ່ຮູ້ຄືກັນພີ່ນ້ອງ. ນີ້ ຫຼືວ່າໝາກມັນບໍ່ສຸກບໍ່ ເຮົາກໍບໍ່ຮູ້ແຫຼະພີ່ນ້ອງ. ແຕ່ວ່າຄືບໍ່ມີນົກແຫຼະພີ່ນ້ອງ. ໂອ້ ເສຍດາຍແຮງຊື່ໆພີ່ນ້ອງ. ເຮົາໄດ້ສະຫຼະເອົາມື້ນີ້ຫັ້ນ ເຮົາໃຊ້ເວລາດົນເຕີບພີ່ນ້ອງ ດົນເຕີບເພື່ອຈະຮອດຈຸດນີ້ຫັ້ນນະ. ເພາະເຮົາກະພຸ້ນຢູ່ລຸ່ມຫັ້ນ ເຫັນບໍ່? ເຮົາກໍຢູ່ເທິງພູເຂົາແຫຼະພີ່ນ້ອງ ນີ້ຫັ້ນນະ. ນີ້ກໍເປັນສວນຂອງຊາວບ້ານເຂົາ ຢູ່ເທິງພູເຂົາຫັ້ນນະ ນີ້. ໂອ້ ເສຍດາຍຫັ້ນ ເສື້ອຊົງເຮົາກໍປຽກໝົດນະພີ່ນ້ອງ. ໂອ້ ແຕ່ເຮົາຄິດວ່າມັນມີແທ້ຫັ້ນນະ ກໍເລີຍອົດທົນຈັກໜ່ອຍຫັ້ນ ແຕ່ບັດສຸດທ້າຍກັບນົກກໍບໍ່ເຫັນ. ໂອ້ ເສຍດາຍເດພີ່ນ້ອງ. ເຮົາກໍຂໍໂທດຂໍອະໄພນຳພີ່ນ້ອງຫຼາຍໆນະ ກໍບໍ່ແມ່ນວ່າເຮົາຕົວະພີ່ນ້ອງຊື່ໆນະພີ່ນ້ອງ ແຕ່ແທ້ຈິງກັບພີ່ນ້ອງຫັ້ນ ເຮົາກະສະຫຼະເວລາໂອກາດຄືກັນພີ່ນ້ອງ ເຫັນບໍ່? ຊົງເສື້ອກະປຽກໝົດນີ້ ເພາະວ່າຍາມຝົນຕົກເດ້ ເຮົາກໍລຸຍປະຈົນໄພກັບໝອກເດ້. ບ່ອນທີ່ເຮົາຢູ່ກໍເປັນຈຸດສູງໆນະພີ່ນ້ອງ ແລະອີກຢ່າງມື້ນີ້ກໍເຮົາກໍມີວຽກຄືກັນ ແຕ່ວ່າເຫັນຊາວບ້ານເພິ່ນວ່າມີນົກກິນຫຼາຍຢູ່ກົກໄຮໂຕນີ້ ເຮົາກໍເລີຍສະຫຼະເວລາອັນມີຄ່າຂອງເຮົາຫັ້ນນະ ເຮົາກໍຂຶ້ນໄປເບິ່ງກົກໄຮໂຕນີ້ຫັ້ນນະພີ່ນ້ອງ. ແຕ່ບົດສຸດທ້າຍເຮົາຂຶ້ນມາຮອດຈຸດນີ້ຫັ້ນນະ ກໍບໍ່ເຫັນນົກອີ່ຫຍັງຫັ້ນນະ ຂະໜາດກະລ້ຽວກໍບໍ່ມີຫັ້ນນະພີ່ນ້ອງເອີຍ. ໂອ້ ເສຍດາຍອີ່ຫຼີພີ່ນ້ອງ ເຮົາກໍຂໍໂທດນຳ FC ຫຼາຍໆຫັ້ນນະ ບໍ່ແມ່ນວ່າເຮົາຢາກຕົວະພີ່ນ້ອງຫັ້ນໃຫ້ຊົມຄລິບເສຍໄປລະໆຊື່ໆຫັ້ນນະ. ແທ້ຈິງຫັ້ນພີ່ນ້ອງ ປີກາຍຫັ້ນມັນມີແທ້ພີ່ນ້ອງ ເຮົາກໍເທື່ອໜຶ່ງຂຶ້ນໄປຍິງຢູ່ນີ້ຫັ້ນນະພີ່ນ້ອງ ກົກໂຕນີ້ຫັ້ນນະ. ແຕ່ວ່າເຮົາກໍປີນີ້ເຮົາບໍ່ໄດ້ຂຶ້ນ ແຕ່ພີ່ນ້ອງ ຊາວບ້ານເພິ່ນວ່າມັນມີແທ້ ອັນເຮົາກໍເລີຍລອງຂຶ້ນເບິ່ງຫັ້ນ ກະຍາມພາບບັນຍາກາດກໍຝົນຕົກແບບນີ້ແຫຼະພີ່ນ້ອງ. ແຕ່ເຮົາກໍບໍ່ສາມາດທີ່ຈະວ່າໃຫ້ຊາວບ້ານເຂົາວ່າ 100% ກໍບໍ່ສາມາດເວົ້າແນວນັ້ນ ເພາະວ່າບາງເທື່ອອາດຈະຍ້ອນຝົນຕົກບໍ່ ເຮົາກໍບໍ່ຮູ້ ບາງເທື່ອອາດຈະນົກຫັ້ນມັນລຳຄານໄປກິນຍາມຝົນຕົກຫັ້ນພີ່ນ້ອງ ກໍບໍ່ຮູ້ຄືກັນ. ແຕ່ແທ້ຈິງປົກກະຕິຫັ້ນ ຕາມທີ່ເຫັນຫັ້ນ ກະຝົນຕົກມັນບໍ່ກ່ຽວນະພີ່ນ້ອງ ບໍ່ວ່າຝົນຕົກຫຼືແດດມັນບໍ່ກ່ຽວ ພຽງແຕ່ມີໝາກຫັ້ນ ນົກກະມັນບໍ່ເລືອກຫັ້ນນະພີ່ນ້ອງ. ແຕ່ວ່າມື້ນີ້ຫັ້ນ ໝາກກໍມີຢູ່ພີ່ນ້ອງ ໂຕມັນເຫຼືອງໆ ກໍບໍ່ຮູ້ວ່າສຸກຫຼືບໍ່ ເຮົາບໍ່ຮູ້ ແຕ່ລະວ່າ ຫຼືວ່າມັນເປັນ ໝາກຂອງມັນເອງຫັ້ນນະ ກໍບໍ່ຮູ້ຄືກັນພີ່ນ້ອງ. ແຕ່ວ່າມັນເປັນເຫຼືອງໆ ແຕ່ວ່ານົກກໍບໍ່ເຫັນພໍໂຕເລີຍຫັ້ນນະພີ່ນ້ອງ. ໂອ້ ເສຍດາຍເພິ່ນ. ໂອ້ຍ ເຮົາກໍຮອດຈຸດບ່ອນສູງໆ ເພື່ອເຮົາຈະລົງໄປອີກ ກໍໃຊ້ເວລາຍາກອີ່ຫຼີຫັ້ນນະ. ເພາະວ່າເສັ້ນທາງເຮົາໄປກໍຕາມທີ່ພີ່ນ້ອງເຫັນ ກໍບໍ່ແມ່ນວ່າເສັ້ນທາງຊາວບ້ານເຂົາຫັ້ນ ເສັ້ນທາງທີ່ເຮົາໄປເອງຫັ້ນນະພີ່ນ້ອງ. ເຫັນບໍ່? ໂອ້ ບ່ອນເສັ້ນທາງເພື່ອຊາວບ້ານເຂົາໄປ ມັນໄປທາງນີ້ຫັ້ນນະ ໄປທາງນີ້ ແຕ່ເຮົາໄປຫັ້ນ ເຮົາໄປທາງນີ້ພີ່ນ້ອງ ໄປທາງນີ້ ກໍເລີຍມັນຍາກແດ່ຫັ້ນນະ. ເພາະວ່າເຮົາ ສາເຫດທີ່ເຮົາໄປທາງນີ້ຫັ້ນນະພີ່ນ້ອງ ເພາະວ່າຖ້າເຮົາຂຶ້ນທາງພຸ້ນຫັ້ນ ທາງນີ້ມັນໃກ້ກວ່າຫັ້ນນະ. ຖ້າເຮົາມາໂຄ້ງຕາມຊາວບ້ານ ເສັ້ນທາງຊາວບ້ານເຂົາໄປຫັ້ນ ພຸ້ນ ຕ້ອງໂຄ້ງໄປແນວນີ້ ແນວນີ້ຫັ້ນ ເພື່ອຈະຮອດນີ້ຫັ້ນນະ ຢູ່ນີ້ຫັ້ນນະພີ່ນ້ອງ. ແຕ່ຖ້າເຮົາໄປຕາມເສັ້ນທາງຂອງເຮົານີ້ ກໍເຮົາໄປຊື່ເລີຍຫັ້ນນະ ມັນໃຊ້ເວລາບໍ່ດົນຫັ້ນນະພີ່ນ້ອງ. ຂະໜາດເຮົາໃຊ້ເວລາ ເຮົາໄປທາງຊື່ກໍເຮົາໃຊ້ເວລາມັນດົນເຕີບພີ່ນ້ອງ ເພື່ອຈະຮອດຈຸດນີ້ຫັ້ນນະພີ່ນ້ອງ. ໂອ້ ພີ່ນ້ອງ ມີແຕ່ພີ່ນ້ອງ ເຮົາກໍຂໍໂທດຂໍອະໄພນຳພີ່ນ້ອງຫຼາຍໆເດີ. ກໍບໍ່ແມ່ນວ່າເຮົາຢາກຕົວະພີ່ນ້ອງຫັ້ນນະພີ່ນ້ອງ ແຕ່ວ່າຊາວບ້ານເຂົາກໍບໍ່ຮູ້ວ່າເຂົາຕົວະ ຫຼືວ່າເປັນແນວໃດຫັ້ນນະ. ແຕ່ເຮົາກໍບໍ່ຕິເຂົາຫັ້ນນະ ຍ້ອນເຮົາເອງວ່າຢາກຂຶ້ນຫັ້ນນະ. ກໍເຮົາກໍບໍ່ຕິເຂົາ ແຕ່ວ່າແທ້ຈິງຫັ້ນ ມື້ນີ້ກໍບໍ່ມີແລ້ວພີ່ນ້ອງ. ເຮົາຂຶ້ນກໍເສຍໄປຫຼາຍໆຊື່ໆຫັ້ນນະພີ່ນ້ອງ. ກໍມີແຕ່ວ່າເປົ້າໝາຍຂອງເຮົາກໍຢາກຂຶ້ນໄປຍິງນົກກິນໝາກໄຮຫັ້ນ ມື້ນີ້ກໍສະແດງວ່າເປົ້າໝາຍຂອງເຮົາກໍຂຶ້ນຮອດຢູ່ ແຕ່ວ່ານົກຫັ້ນບໍ່ມີຫັ້ນນະພີ່ນ້ອງ. ກໍເຮົາກໍຢາກຂໍໂທດນຳພີ່ນ້ອງຫຼາຍໆ ມີແຕ່ວ່າພີ່ນ້ອງກໍໄດ້ເບິ່ງໄດ້ເຫັນທຳມະຊາດຊື່ໆຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ເຮົາກໍຢາກໃຫ້ພີ່ນ້ອງກະຝາກຕິດຕາມນຳກັນຄລິບໜ້າອີກ ເພາະຖ້າມີໂອກາດເຮົາກໍຢາກຈະຂຶ້ນໄປຍາມເວລາແດດອີກນະພີ່ນ້ອງ. ບາງເທື່ອອາດຈະວ່າເວລາແດດມັນນົກໄປກິນຫັ້ນ ບາງເທື່ອຈະເວລາແດດແມ່ນ ແຕ່ວ່າຍາມນີ້ກໍບໍ່ມີແລ້ວ ຝົນຕົກຫັ້ນ. ເຮົາຢາກຝາກໃຫ້ພີ່ນ້ອງກະຕິດຕາມນຳກັນຫັ້ນນະພີ່ນ້ອງ ຄລິບຂອງເຮົາ. ແລະປີນີ້ຫັ້ນກະ ສິ່ງທີ່ພີ່ນ້ອງໄດ້ກະນົກ ຫຼືວ່າກົກໄຮທີ່ເຮົາຢາກຈະໄປກະ ກົກໄຮພີ່ນ້ອງເຫັນແລ້ວ ແຕ່ວ່ານົກພີ່ນ້ອງກໍບໍ່ເຫັນ. ແຕ່ວ່າສິ່ງທີ່ພີ່ນ້ອງໄດ້ຄືພີ່ນ້ອງໄດ້ຊົມທຳມະຊາດທີ່ສວຍງາມຫັ້ນນະ ທີ່ອຸດົມສົມບູນສວຍງາມ ຢູ່ໃນໝູ່ບ້ານຂອງເຮົານະພີ່ນ້ອງ. ນີ້ເຮົາກໍຢູ່ໃນພູເຂົາ ທຳມະຊາດກໍເປັນແບບນີ້ແຫຼະພີ່ນ້ອງ ທີ່ພີ່ນ້ອງເຫັນຫັ້ນນະ. ເຮົາກໍຢູ່ຄົນດຽວ ກໍບໍ່ມີພີ່ນ້ອງຫັ້ນນະ ເຮົາກໍຢູ່ຄົນດຽວ ມີແຕ່ເຮົາຫັ້ນນະພີ່ນ້ອງ. ພີ່ນ້ອງ ຕາມທີ່ເຮົາເບິ່ງມື້ນີ້ກະນົກບໍ່ໄປກິນຫັ້ນແຫຼະ ນົກກະໂດກ. ປົກກະຕິກະນົກກະໂດກກັບນົກກະຫຼຽວມັກໄປກິນຫັ້ນພີ່ນ້ອງ ແຕ່ວ່າມັນຝົນຕົກແຮງອີ່ຫຼີກະ ກໍເລີຍມັນກະລຳຄານໄປກິນຫັ້ນພີ່ນ້ອງ. ກະມື້ນີ້ເຮົາກະບໍ່ໄດ້ພໍໂຕເລີຍພີ່ນ້ອງ. ກະມີຢູ່ບາງຢ່າງຫັ້ນກະມັນໄປກິນປະມານສອງສາມໂຕ ແຕ່ວ່າເມື່ອໄດ້ເຫັນເຮົາກະມັນໄປເລີຍຫັ້ນນະ. ແຕ່ວ່າເຮົາມື້ນີ້ເຮົາກະບໍ່ໄດ້ອັບເດດຄລິບການຍິງນົກໃຫ້ແກ່ທ່ານຜູ້ຊົມໄດ້ເບິ່ງຫັ້ນນະ. ແຕ່ວ່າພີ່ນ້ອງ ເຮົາກະຂຶ້ນໄປກະເສຍໄປລ້າໆຊື່ໆ ແຕ່ເຮົາກໍຕ້ອງເຮັດພາລະກິດອັນໜຶ່ງ ກໍຄືເຮົາຢາກຖາງ ເຮົາຖາງທີ່ບ່ອນທີ່ໃກ້ກົກໄຮນີ້ນະ ເພາະວ່າເວລາມັນມີນົກແລ້ວເຮົາຍິງມັນ ເພື່ອໃຫ້ມັນງ່າຍເຮົາໄປເກັບຫັ້ນ. ເບິ່ງ ເຮົາຊິອັບເດດໃຫ້ທ່ານຜູ້ຊົມເນາະ. ເຮົາຖາງໄດ້ເຄິ່ງໜຶ່ງແລ້ວ ແຕ່ວ່າເຮົາຖາງຕາມທີ່ມັນມີບ່ອນໃດຫັ້ນມັກມັນ ເວລາເຮົາຍິງ ຖ້າເຮົາຍິງຖືກແລ້ວນົກມັນຕົກຫັ້ນ ເຮົາກໍໄປຖາງຈຸດນັ້ນ ເພື່ອເວລາແດດຫັ້ນນະ ມັນມີນົກໄປກິນ. ແທ້ຈິງກະໂດກມັນບໍ່ໄປກິນຝົນຕົກພີ່ນ້ອງ ມັນໄປກິນເວລາແດດຫັ້ນນະ. ນີ້ເຫັນບໍ່ ຖ້າເຮົາບໍ່ຖາງກະເວລາເຮົາຍິງນົກກະຕົກ ເຮົາບໍ່ຮູ້ວ່າຊິໄປເກັບບ່ອນໃດຫັ້ນນະພີ່ນ້ອງ. ນີ້ເຫັນບໍ່ ມັນເປັນແບບນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງ ຕິດຕາມກັນເລີຍວ່າເຮົາຊິຖາງນີ້. ເຄ ພີ່ນ້ອງ ສຳເລັດແລ້ວທີ່ເຮົາໄດ້ຖາງໄວ້ໃຫ້ມັນສະດວກສະບາຍເວລາເຮົາໄປເກັບນົກຫັ້ນນະ ເພື່ອເຮົາຈະບໍ່ຫຼົງ ແລະ ບໍ່ເສຍນົກທີ່ເຮົາໄດ້ຍິງຖືກຫັ້ນນະ. ໂອເຄ ມີແຕ່ແບບນີ້ແຫຼະພີ່ນ້ອງ ກະຈຸດເຮົາຢູ່ກະປະມານກະ ບາງເທື່ອຈະຢູ່ນີ້ປະມານນັ້ນ ຫຼືວ່າເຮົາກະເຂົ້າໄປໃນນີ້ຫັ້ນນະ. ເຮົາກະໄດ້ຊ່ອນໂຕໄວ້ເພື່ອບໍ່ໃຫ້ນົກຫັ້ນໄດ້ເບິ່ງເຫັນໂຕເຮົາຫັ້ນນະ. ກະໝາກໄຮທີ່ເຮົາຢາກຈະລໍເບິ່ງຍິງກະໂຕນີ້ແຫຼະພີ່ນ້ອງ. ແຕ່ວ່າມື້ນີ້ເຮົາກະບໍ່ມີໂອກາດທີ່ຈະຢູ່ດົນພີ່ນ້ອງ ເນື່ອງຈາກວ່າເຮົາກະມີວຽກຫຼາຍຢູ່ເຮືອນຫັ້ນນະ. ເຮົາໃຊ້ເວລາກະປະມານຮອດ 10 ໂມງ ເຮົາກະຢາກກັບບ້ານນີ້. ແຕ່ວ່າມື້ນີ້ກະ ອີກຢ່າງກະນົກກະບໍ່ມີຫັ້ນນະ. ເວລາຝົນຕົກນີ້ກະນົກກະ ຖ້າຝົນຕົກຫັ້ນທຳມະດາກະນົກກະມັກໄປກິນຢູ່ ແຕ່ໂຕນີ້ມັນແຫ້ງອີ່ຫຼີຫັ້ນນະ ຈົນເຊືອກຂອງເຮົາມັນປຽກໝົດ. ໂອເຄພີ່ນ້ອງ ມື້ນີ້ເຮົາກະຢາກກັບບ້ານພີ່ນ້ອງ. ເຮົາທາງຈຸດທີ່ນົກມັກຕົກກະສຳເລັດແລ້ວພີ່ນ້ອງ. ເຮົາກະຢາກກັບບ້ານເມືອເຮືອນ ເພາະວ່າເຮົາກໍມີວຽກທີ່ສຳຄັນທີ່ສຸດຢູ່ໃນເຮືອນຫັ້ນນະ. ກະເຮົາກໍຄິດວ່າເຮົາກໍຕ້ອງກັບໃນຊົ່ວໂມງນີ້ ໃຫ້ມັນຮອດເຮືອນໄວໆຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ມີແຕ່ວ່າເຮົາກໍຢາກຝາກໃຫ້ພີ່ນ້ອງກະຢ່າລືມຕິດຕາມຮັບຊົມຄລິບຕໍ່ໄປພີ່ນ້ອງ ເພາະວ່າຄລິບນີ້ກະບໍ່ແມ່ນວ່າເຮົາຢາກຕົວະພີ່ນ້ອງຫັ້ນນະ ແຕ່ວ່າສາເຫດວ່າຝົນຕົກກໍເລີຍນົກກໍບໍ່ຢາກໄປກິນ ລຳຄານໄປກິນ ໂດຍສະເພາະກະນົກກະໂດກກະເວລາຝົນຕົກນີ້ກະມັນບໍ່ມີຫັ້ນນະ ປົກກະຕິຫັ້ນນະ ແຕ່ເວລາແດດຫັ້ນ ນົກກະໂດກນະມັກໄປກິນຫັ້ນນະພີ່ນ້ອງ. ເພາະວ່ານົກກະໂດກມັນບໍ່ຢາກເວລາຝົນຕົກຫັ້ນນະ. ມີແຕ່ວ່າຖ້າພີ່ນ້ອງຢາກເບິ່ງຢາກເຫັນກໍມີແຕ່ວ່າຝາກໃຫ້ພີ່ນ້ອງກໍຢ່າລືມຕິດຕາມຄລິບໜ້າອີກວ່າ ເຮົາຊິອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນ. ສຳລັບຄລິບນີ້ເຮົາກໍຂໍຈົບສ່ຳນີ້ແຫຼະພີ່ນ້ອງ. ມີແຕ່ຝາກໃຫ້ພີ່ນ້ອງກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງເຮົາແດ່ເດີ ເພື່ອເຮົາມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໂອເຄພີ່ນ້ອງ ລາກ່ອນ ເຈີກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.